ນີ້ຄືວ່າທີ່ສະມາຊິກສະພາແຫ່ງຊາດເຂດ 6 ແຂວງຫຼວງພະບາງ ຈະເລືອກໃຜດີ? ຄະນະກຳມະການເລືອກຕັ້ງລະດັບຊາດ ປະກາດລາຍຊື່ຜູ້ເຂົ້າຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 6 ແຂວງຫຼວງພະບາງ ປະກອບມີ 14 ທ່ານ, ມີຍິງຫ້າທ່ານ, ເລືອກເອົາ 10 ທ່ານ ດັ່ງລາຍຊື່ຕໍ່ໄປນີ້. ໜຶ່ງ, ທ່ານ ໄພວີ ສີບົວລິພາ ກຳມະການສູນກາງພັກ, ລັດຖະມົນຕີກະຊວງຍຸຕິທຳ. ສອງ, ທ່ານ ບຸນເຫຼື້ອມ ມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງພະບາງ. ສາມ, ທ່ານ ສຳນານ ສົນທະນີ ກຳມະການປະຈຳພັກແຂວງ. ສີ່, ທ່ານ ສົມພອນ ສີອຸດົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 9. ຫ້າ, ທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານສູນກາງສະຫະພັນແມ່ຍິງລາວ. ຫົກ, ທ່ານ ຊົມຊື່ນ ໄຊເກີຢາຈົງຕົວ ຮອງປະທານຄະນະກວດກາສູນກາງພັກ. ເຈັດ, ທ່ານ ສົມມະລີ ຄຳເກັ່ງ ກຳມະການພັກແຂວງ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສສຊ ຊຸດທີ 9. ແປດ, ທ່ານນາງ ບົວສອນ ໄຊຍະໄຊ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ເກົ້າ, ທ່ານນາງ ຈັນດີ ເຢັງວື ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຫຼວງພະບາງ. 10, ທ່ານນາງ ກິ່ງນະຄອນ ຈັນທະກຸມານ ຫົວໜ້າກົມກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ. 11, ທ່ານປະລິນຍາເອກ ສຸລິໄຊ ຫົງສາຄອນ ເລຂາຄະນະພັກຮາກຖານ, ຮັກສາການຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ. 12, ທ່ານ ແສງເພັດ ແກ້ວພົມມາ ຫົວໜ້າພະແນກຍຸຕິທຳແຂວງຫຼວງພະບາງ. 13, ທ່ານພັນເອກ ວິລະສິນ ມິດຕະພອນ ຄະນະປະຈຳພັກ, ປະທານກວດກາພັກ, ເລຂາຄະນະພັກຮາກຖານ, ຮອງຫົວໜ້າກອງບັນຊາການທະຫານແຂວງຫຼວງພະບາງ, ຫົວໜ້າຫ້ອງການເມືອງ. 14, ທ່ານປະລິນຍາເອກ ນາງ ວົງພະຈັນ ວົງປະດິດ ເລຂາຄະນະພັກຮາກຖານ, ຫົວໜ້າສະຖາບັນເສດຖະກິດການເງິນສາຂາພາກເໜືອ. ການປ່ອນບັດເລືອກຕັ້ງຈະໄດ້ຈັດຂຶ້ນພ້ອມກັນໃນຂອບເຂດທົ່ວປະເທດ ໃນວັນທີ 22 ກຸມພາ 2026 ນີ້. ພວກເຮົາທຸກຄົນທີ່ມີອາຍຸຄົບ 18 ປີບໍລິບູນແລ້ວ ຢ່າລືມໄປໃຊ້ສິດໃຊ້ສຽງເລືອກຕັ້ງຕົວແທນຂອງຕົນໃນວັນດັ່ງກ່າວດ້ວຍ. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.